ກ້າມມັນໃຫຍ່ຢູ່ ເອົາໂລດ ຜູ້ດຽວໄດ້ບໍ່? ຍົກ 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 ໃສ່ ຍົກຄົນລະທາງບໍ່ຊະ? ນີ້ ນີ້ ປາດທິໂທເນາະ ໂອ້ ລາວບໍ່ຢ້ານດອກຊັ້ນນີ້ 50 ໂລແຫຼະ ກ້າມລົງກວ່າກ້າມແລ້ວນະ. ຂອບຄຸນນຳຜູ້ໃຫຍ່ທາງອາເມລິກາ ທີ່ຊົດຊ່ອຍຊື້ເຂົ້າມາໃຫ້ລູກໃຫ້ຫຼານ ກໍຂໍຂອບຄຸນນຳຫຼາຍໆ. ຜູ້ໃຫຍ່ຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ. ຄືພໍ່ເທຄືກັນ ທີ່ເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ພໍ່ເທຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ. ສາທຸ ສາທຸ. ຂໍຂອບໃຈຫຼາຍ ແມ່ໃຫຍ່ໃຈດີຢູ່ທາງອາເມລິກາ ທີ່ຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄດ້ກັບຄືນຮ້ອຍເທົ່າພັນເທົ່າເດີ. ກໍຄືພໍ່ເທທີ່ມາເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ສາທຸ. ໂດຍ ແມ່ໃຫຍ່ບັດນີ້ ກໍຂໍຂອບຄຸນຂອບຄຸນນຳຜູ້ໃຫຍ່ໃຈດີໃຈບຸນຢູ່ອາເມລິກາ ຂໍເພິ່ນບຸນຄ້ຳບຸນຊູເດີ ເພິ່ນຊ່ອຍລູກຊ່ອຍຫຼານ ເພິ່ນຂະນ້ອຍ ກໍພວກຂະນ້ອຍ ຂໍເພິ່ນຢູ່ດີມີແຮງ ຂໍເພິ່ນລ່ຳເພິ່ນລວຍເດີ ເພິ່ນປາດຖະໜາສິ່ງໃດກໍຂໍເພິ່ນຮັ່ງເພິ່ນມີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ເທຄືກັນ ໃຫ້ຢູ່ດີມີແຮງໄປທາງໃດກໍຕະຫຼອດປອດໄພ ມີຜູ້ນຳໜ້າຖືຕາເດີ. ເອົາ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເອີຍເນາະ. ມາພົບມາພໍ້ກັບຊ່ອງບ່າວເທອີກເຊັ່ນເກົ່າເຊັ່ນເດີມ ມື້ນີ້ກໍໄດ້ເນາະທ່ານຜູ້ຊົມ ກໍຢູ່ພີ້ແຫຼະເນາະທ່ານຜູ້ຊົມເນາະ ບ້ານນ້ອງສົມໂອອີກຄືເກົ່າພີ່ນ້ອງເອີຍ. ພໍດີມື້ນີ້ບ່າວເທມີຂ່າວດີເນາະພີ່ນ້ອງເນາະ ມາແຈ້ງທາງນ້ອງໆເພິ່ນນີ້ແຫຼະ ແຕ່ກະນ້ອງໆເພິ່ນຍັງບໍ່ຮູ້ດອກພີ່ນ້ອງເອີຍ. ບ່າວເທຊິບອກທ້າຍຄລິບເນາະພີ່ນ້ອງເນາະ ວ່າຂ່າວດີຫຍັງ. ພໍດີເຂົ້າມາຕອນຊ່ວງບ່າຍໆພີ່ນ້ອງເອີຍ ມືດຟ້າມືດຝົນອີກເລີຍ. ປາໂທ້ ຕອນນີ້ກໍຝົນຕົກ ຕົກບໍ່ຢຸດເລີຍຝົນນີ້ພີ່ນ້ອງເອີຍ. ທາງຫົນທາງກໍລຳບາກເນາະ ມີແຕ່ຫຍັງ ມີແຕ່ຕົມ ມີແຕ່ໂຄນພຸ້ນນະ ທາງເຂົ້າມານີ້ກໍໄດ້. ທາງບ້ານບ່າວເທແຮງກະເຕັກພີ່ນ້ອງເອີຍ. ໂອ້ ລົດບ່າວເທຊິລົ້ມຫຍັງເນາະ ຈອດໄວ້ໃນນີ້. ໂອ້ ທາງນ້ອງ ໂອ້ ເຈົ້າເພິ່ນເຮັດຫຍັງຢູ່ ລູກກົວຢູ່ເນາະ ດັງຟືນດັງໄຟເຮັດຫຍັງເດ້ ຫາເຮັດກິນບໍ່ ຫຼືວ່າຈັ່ງໃດ. ໄປພີ່ນ້ອງ ຈັ່ງໃດກະພຸ້ນແຫຼະ ເຂົ້າໄປຫານ້ອງໆເພິ່ນກ່ອນ. ເຂົ້າມາຕັ້ງແຕ່ມື້ນັ້ນພຸ້ນເນາະ ບໍ່ຮູ້ວ່າມີຢູທູບມາຫາເພິ່ນລະບໍ່ມື້ນີ້ ລະວ່າຈັ່ງໃດເນາະ. ຝົນຕົກ ໂອ້ ກົກໝາກອັນນີ້ ໃບມະກູດ ເພິ່ນເອົາອັນນີ້ໃສ່. ປາຕິໂທ ເຮັດກິນຫຍັງອັນນີ້? ຂົ້ວໄຂ່. ສະບາຍດີລະບໍ່? ໂດຍ ສະບາຍດີ ສະບາຍດີ. ໂດຍ ສະບາຍດີ. ອໍ ປ້າ ໄຂ່ຄືໜ່ວຍໃຫຍ່ແທ້ອັນນີ້. ເຮັດເມນູຂົ້ວໄຂ່ມື້ນີ້ຕິ? ໂດຍ. ເອົາ ໃສ່ຜັກຫຼາຍໆບໍ່? ຂົ້ວຈັກໜ່ວຍນີ້? ສາມ. ສາມ. ຄືໜ້ອຍແທ້. ອີ່ມຢູ່ບໍ່? ອີ່ມ. ອີ່ມ. ສີ່ຄົນກິນ. ຫາກະດັງໄຟຕິ? ໂດຍ. ໂອ້ ໃສ່ແລ້ວເຫຼືອ ເປັນນົວເກືອ. ໃສ່ແລ້ວ. ເພິ່ນຊິກ່ຽວໄຂ່ໄດ້ມັນນີ້ພີ່ນ້ອງເອີຍ. ມີຊັ້ນນີ້ນະ? ກາບ ກາບມັນ. ໂອ້ ຍ່າຊິໄປເຮັດຕົ້ນໄຂ່ ຊິເຮັດຕົ້ນໄຂ່ບໍ່? ໂດຍ. ຈະໄປປະໄວ້ໜ້າເຮືອນຕິ? ໂດຍ. ໂອ້ ທອດໄຂ່ ກ່ຽວໄຂ່ກໍເປັນບາດນີ້. ເພິ່ນເຈົ້າດັງອັນຟືນເນາະ. ໂດຍ. ຍັງບໍ່ໄດ້ພາກັນກິນເຂົ້າທ່ຽງນີ້ນະ? ຍັງ. ນີ້ມັນຊິເຂົ້າ 2 ໂມງແລ້ວເດ້ນີ້. ມາແຕ່ໃສຈັ່ງວ່າຍັງບໍ່ໄດ້ກິນ? ເຮັດວຽກ. ເຮັດວຽກ. ໂດຍ. ເຮັດຫຍັງແດ່ມື້ນີ້ນະ? ເອົາບລັອກລຽນໃສ່ຂ້າງຮົ້ວ. ເອົາບລັອກລຽນໃສ່ຂ້າງຮົ້ວ. ໂດຍ. ໃນໃສ? ໂອ້ ລຽນໃສ່. ໂດຍ. ເປັນຫຍັງ ຢ້ານໄກ່ເຂົ້າບໍ່ ຫຼືວ່າຈັ່ງໃດ? ຢ້ານອັນນັ້ນ ດິນມັນ. ເອົາ ຢ້ານດິນມັນໄຫຼໄປ. ໂດຍ. ເບິ່ງເພິ່ນຂົ້ວໄຂ່ນະ. ໃສ່ແລ້ວນ້ຳມັນນະ ຄືບໍ່ໃສ່ນະ? ຂົ້ວໃຫ້ນ້ຳມັນແຫ້ງກ່ອນບໍ່? ໂດຍ. ຍັງແຕກ ຍັງລະເບີດໃສ່ແມ່ເນາະ. ເອົາ ນ້ອງຫຼອດເປັນຄົນອັນນີ້ໂລດບາດ. ກະທຽມນີ້ໃສ່ບໍ່? ບໍ່ໄດ້ໃສ່ບໍ່? ບໍ່ໄດ້ໃສ່. ບໍ່ມັກນະ. ໂດຍ. ປ້າ ຄວັນເດ້ພີ່ນ້ອງ ຄວັນປິວໄປ. ໃຊ່ ແມ່ຍ່າໄປທາງໃດນະ? ຫຼັງບ້ານ ຫຼັງບ້ານ. ເອີ ອານ້ອຍບໍ່ໄດ້ໄປເຮັດວຽກບໍ່ມື້ນີ້? ບໍ່ໄດ້ໄປ ບໍ່ໄດ້ໄປ. ໂດຍ ເພິ່ນຢາຈ້າງລະບໍ່? ໂດຍ ໂອ້ ໂອ້ ໃຫຍ່ມາເປັນເຊຟເດີ. ເບິ່ງເພິ່ນເຮັດພີ່ນ້ອງເອີຍ. ຝົນຕົກ. ເອົາ ມັນແຕກບໍ່ນ້ອງຫຼ້າ? ນ້ຳມັນຍັງບໍ່ແຫ້ງເນາະ. ໝົດ ໝົດ ມີແຕ່ໝົດງາມນີ້ເນາະ. ປິ່ນປັບເລີຍນະບັດນີ້ ເຮັດໄດ້ບໍ່ປິ່ນນະ? ບໍ່ໄດ້ ເຮັດ ໂອ້ ກິນງ່າຍຢູ່ງ່າຍນີ້ເນາະ. ໄຂ່ອັນແມ່ນວນເອົາມາໃຫ້ມື້ນັ້ນບໍ່? ໂດຍ ຍັງຫຼາຍບໍ່? ຍັງແຕະໜຶ່ງ ຍັງແຕະໜຶ່ງ. ໂດຍ ຄວັນ ຄວັນ ນີ້ຈະໄປຢືນຂ້າງໜຶ່ງເນາະ. ໝົດງາມ ໝົດງາມເນາະ. ທອດໄຂ່ກິນກັບປິ່ນ. ແມ່ນວນບໍ່ໄດ້ເຂົ້າມາຫາບໍ່ມື້ນີ້? ບໍ່ໄດ້ເຂົ້າຕິ. ວານນີ້ເດຊະ? ວານນີ້ມາຕິ. ມື້ວານນີ້ມາບໍ່? ໃຜມາມື້ວານນີ້ ນ້ອງສົມໂອເຫັນບໍ່? ບໍ່ໄດ້ມາ ບໍ່ໄດ້ໃຜມາບໍ່ວານນີ້? ໂອ້ ໄປເຫັນແຕ່ ໄປເຫັນແຕ່ຄັ້ງດຽວ. ເປັນຕາແຊບເນາະ. ຂີ້ຝຸ່ນມັນປິວເຂົ້າເບິດແລ້ວ. ເຈົ້າກໍຍ່ຽງກະທະຕິ? ຍ່ຽງກະທະເອີຍ ຮ້ອນເດ້. ໂອ້ ມັນໜັກເລີຍ. ເອີ ນັ້ນແຫຼະ. ຫັ້ນດິ ເອີ ຫົວຊິຫັກຂອງແທ້. ຮະ? ຫົວຊິຫັກ. ບໍ່? ໂດຍ ເຫຼືອໜ້ອຍດຽວ. ຖ້າປະເທດຢູ່ນີ້ກໍຄວັນໃສ່ ປະເທດຢູ່ກໍຄວັນໃສ່. ໃສ່ນ້ຳມັນໜ້ອຍມັນຕິດແລ້ວບັດນີ້. ເອົາມືຄົນໂລດ. ໃສ່ນ້ຳມັນອີກບໍ່ນະ? ນ້ຳມັນຍັງຢູ່ກໍໃສ່ບໍ່ລະ? ໃສ່. ໄຟມັນລຸກເນາະ. ແຕ່ດຽວຊັ້ນເຈົ້າໃຊ້ຖ່ານບໍ່ໄດ້ໃຊ້ເນາະ ໃຊ້ອັນນີ້. ແຕ່ສຸດຝົນຕົກ ຝົນຕົກກໍລຳບາກເດ້ນີ້ ໃຊ້ຟືນ. ໂດຍ ໄປຫາຟືນຫານັ້ນອີກ ຝົນຕົກ. ໂອ້ ເປັນແລ້ວລະ. ໂອ້ ເສື້ອຂາດຂີ້ແຮ່ອີກບໍ່? ອ້າວ ເປັນຫຍັງອັນນີ້? ກະສອກນີ້ເປັນຫຍັງ? ໄຟໄໝ້. ເປັນຫຍັງໃດ? ໄໝ້ແຕ່ດົນແລ້ວ? ດົນແລ້ວ. ແຕ່ປີໃດ? ແຕ່ໄດ້ເປັນປີແລ້ວ. ໂອ້ ທີ່ຄືບໍ່ໄດ້ເຫັນຊິລະ. ໄຟໄໝ້ເຮັດແນວໃດຈັ່ງໄໝ້ນ້ອງຫຼ້າ? ຕອນເພິ່ນຫຼິ້ນໄຟ ອໍ ຫຼິ້ນໄຟແລ້ວກໍເພິ່ນກໍແລ່ນໄປແລ້ວກໍເຕະຫຍັງກໍເຕະກ້ອນຫີນບໍ? ເຕະກ້ອນຫີນ. ໂດຍ ກໍລົ້ມໃສ່ກອງໄຟເລີຍ. ປາດໂທ້ ແນວນີ້ແຫຼະ. ໂດຍ ເອີ ດຶງແຕ່ເບື້ອງດຽວ ດຶງແຕ່ເບື້ອງດຽວ. ໂດຍ ບຸກເອົາໄປ ເອົາອັນໄປຍໍເອົາ. ເອີ ໄຟດັບຈິງ. ດີແລ້ວມັນບໍ່ໄໝ້ຄົນເລີຍເນາະ. ໂດຍ ບໍ່ຈຶ່ງດຳ. ບໍ່ຂາວນຳໝູ່ຈັກເທື່ອ. ເອີ ຄືບໍ່ຫຍິບແດ່ເສື້ອ? ຍິບບໍ່ຢູ່ຕິ ເບິ່ງເນາະ ຍໍຂຶ້ນເບິ່ງເນາະ ຍິບກໍບໍ່ຢູ່ນຳ ຂາດເນາະ. ໄກ່ ໄກ່ເຈົ້າບໍ່ ນ້ອງສົມບູນ? ໂດຍ. ເປັນຕາກິນແທ້ອັນນີ້ເນາະ ທອດກອບໆບໍ່? ແມ່ຍ່າລາວຢູ່ໃນນັ້ນບໍ່? ລາວຢູ່ຫຼັງບ້ານ. ທາງອັນກົກໄຜ່. ເບິ່ງ ດຽວວ່າໄປເບິ່ງລາວກ່ອນເດີ. ໂດຍ. ເຈົ້າຂົ້ວໂລດ ເພິ່ນເຮັດຫຍັງພີ່ນ້ອງ ຢູ່ຫຼັງບ້ານ. ໂຕ ດຸໝັ່ນຂະຫຍັນແທ້ເດ້ເນາະ. ເຮັດຫຍັງອັນນັ້ນນະ? ຫາໜໍ່ໄມ້. ໂອ້ ຄືມາຫາກິນໃກ້ແທ້. ສະບາຍດີ. ຫາກິນສະບາຍດີເນາະ ບໍ່ຍາກໄປປ່າໄປດົງ. ໄດ້ຢູ່ບໍ່? ໜໍ່ໄມ້ອີ່ຫຍັງນີ້ຄືນ້ອຍແທ້? ໜໍ່ໄມ້ຫຍັງ? ໜໍ່ໄມ້ໄລ່. ອັນນີ້ອັນໃດ? ໂດຍ. ໜໍ່ໄມ້ແກງໄຜ່. ອັນນີ້ໜໍ່ໄມ້ແກງໄຜ່ອັນນີ້. ໂດຍ. ພໍດີແຊບໄດ້ຊ່ຳນີ້ນະ. ໂດຍ. ເພິ່ນວ່າໜໍ່ໄມ້ບົງ. ແກງໜໍ່ມັນບໍ່ແຊບ ແບບນີ້ແຫຼະແຊບ. ໂອ້ຍ ກົງຫຼາຍວ່າ ຫາກ່ອນວ່າ. ບໍ່ໄດ້ແກງ. ແມ່ນ. ວາງແລ້ວ ມັນໄດ້ຫາໜໍ່ຢູ່ນີ້ ນີ້ນະ. ໂດຍ. ເຈົ້າເອົາມາປູກ. ແມ່ນ. ຊື້ບໍ່ນີ້ນະ? ອັນເອົາມາຕັ້ງແຕ່ບ່ອນຢູ່ແຕ່ກີ້. ເອົາເບ້ຍມັນຕິ? ໂດຍ. ຊິແກງຕອນທ່ຽງນີ້ບໍ່? ຕອນແລງພຸ້ນແຫຼະ. ຕອນແລງ. ໂຕ ເພິ່ນຊິແກງໜໍ່ໄມ້ ອັນຍານາງກໍບໍ່ອຶດເນາະ. ໂດຍ. ໜໍ່ໄມ້ຫຍັງຊິເອົາມາປູກນີ້ຕຸ? ອັນໜໍ່ໄມ້ໂຕ ໜໍ່ໄມ້ຊຳຊຸງ. ນີ້ເຫັນໄດ໋. ໂດຍ. ໄມ້ຊຳຊຸງ. ໜໍ່ໄມ້ໃຫຍ່ເດ້. ວ່າມັນຕາຍແລ້ວບໍ່ນີ້? ໜໍ່ໄມ້ຫວານຈັ່ງຫວະ. ນີ້ຍັງຂຽວຢູ່ເນາະ. ທັນໄດ້ເກີດ. ໂອ້ ອັນນີ້ຫຍ້າຫວານຂອງເຂົາບໍ່ນີ້? ອັນຫຍ້າບໍ່ໄດ້ອ້ອຍ ອ້ອຍ. ຫຍ້າເດ້ນີ້ນະ. ບໍ່ ຫຍ້າຫວານ. ບໍ່ ເຂົາປູກໃຫ້ງົວໃຫ້ອັນນັ້ນເດ້. ຂອງໃຜ? ຂອງໃຜນີ້ນະ? ຂອງເຈົ້າຕ່າງຫາກ. ໂອ້ ຄືເປັນເດີ່ນຍາວໆໄປເນາະ. ນັ້ນແຫຼະ. ເອົາຫຼອດ. ແຕ່ກີ້ເຂົາເຈົ້າເຮັດທາງ ເຮັດທາງກໍລາວມາເຮັດຮົ້ວ ແລ້ວກໍເຮັດເອົາໝົດເລີຍ. ບໍ່ມີບໍ່ໜໍ່ມັນນະ? ບໍ່ ຫາເລີຍ. ບໍ່ມີ ມີແຕ່ແໜງມັນຕິ. ເອົາໝຸນໂລດ ບໍ່ຄາຍບໍ່? ຄາຍຢູ່. ໜໍ່ໄມ້ໄລ່ ຊຸດກ່ອນນະອອກ. ໄປຫາໜໍ່ຊຸດກ່ອນນະ. ຍານາງກໍຫຼາຍອີ່ຫຼີພຸ້ນ. ໂດຍ. ບໍ່ອຶດ. ສັບເຄືອມັນຈັ່ງຫັ້ນນະ. ປູດໄປສັບເຄືອອອກ. ໂດຍ. ບັດນີ້ປີນີ້ມັນບໍ່ໄດ້ ມັນອຶກໍບໍ່ໄດ້. ເນາະ. ມັນເປືອງ. ຫາແລ້ວບໍ່ແຖວນີ້? ຍັງ. ຫາເບິ່ງເນາະ ຫາມີບໍ່? ອັນນີ້ກຳລັງອອກໜໍ່ເນາະ ມັນເນົ່າແລ້ວ. ມົດແດງໄຂ່ຕຶ ເນົ່າແລ້ວ. ເດ້ ຫາກໍໄດ້ກໍດຽວນີ້. ເດ້ແໜງມັນນີ້ປະຕູ ແບບນີ້ແຫຼະ. ບໍ່ໄດ້ເອົາບໍ່? ອ້າວ ຜູ້ສາວເອາະ. ນີ້ ສາວ ໜ້າຂາວບໍ່ລອຍຢູ່. ໜອງໜ້າຂາວນີ້. ໄດ ເປັນໜອງໜ້າຂາວນີ້. ໂອ້ໂຕ ບໍ່ລອຍຫຍອກລາວເນາະ. ບໍ່ຫຍອກກໍໄດ້ ເປັນຫຍັງ. ໃຫ້ລາວດ່າ. ບໍ່ດ່າດອກ. ບໍ່ດ່າບໍ່? ອາລົມດີບໍ່ດ່າດອກ. ໂອ້ຍ ຢ້ານຖືກລາວອາລົມບໍ່ດີຕິ. ລາວກິນເຫຼົ້າລາວກໍດ່າແລ້ວ. ອັນນັ້ນນະ. ໂອ້ຍ ຢ້ານເດ້ເນາະ ບໍ່ກ້າເລີຍ. ເປັນຫຍັງ? ບໍ່ເຄີຍຫຼິ້ນກັບລາວ. ເຈົ້າກໍຫຍອກລາວຢູ່ບໍ່? ບໍ່ໄດ້ຊິຫຍອກ. ບໍ່ໄດ້ຊິຮ້ອງໃຫ້ຮ້ອງຢູ່ບໍ່? ສາວເພັນເອີຍ ມີຜູ້ບ່າວຮ້ອງໃສ່. ງາມເນາະ ບໍ່ໄດ້ເຫັນດົນລະງາມຫວາ. ງາມເນາະ ເຂົາເຈົ້າວ່າ. ໜ້າໃສແທ້. ຢູ່ກັບໃຜຫະ? ຄົນດຽວ. ໂອ້ ໂດຍ. ລາວອາລົມບໍ່ດີລາວດ່າເດ້ຕິ. ຄັນລາວໄປດື່ມມັນຈັ່ງອັນນັ້ນ. ດື່ມແອລກໍຮໍແລ້ວ. ໂອ້ ອັນນີ້ໜໍ່ໄມ້ໄລ່ບໍ່ນີ້? ໜໍ່ໄມ້ບົງ. ໜໍ່ໄມ້ບົງ ບໍ່ມີໜໍ່ເນາະ ນີ້ເນາະ. ຈັກຫຍາດໜໍ່ນີ້. ມັນຕາຍແລ້ວນີ້ນະ ມີແຕ່ໄຂ່ຍຸງຫັ້ນນີ້ນະ ມີແຕ່ໄຂ່ຍຸງ. ເດ້ ເປັນກໍດຽວ. ເອົາ ນີ້ກໍຊື້ເດ້ ໄປໜອງເຕົານຳເຂົາເຈົ້າ. ເຈົ້າພາໄປເດ້ ຊື້ສອງກໍ ກໍໜຶ່ງຕາຍຊະ. ປູກນີ້ ປູກມັນຫົກໄປຍັງເພື່ອໃຫ້ຂີ້ດິນມັນດຳໄດ໋. ໃຫ້ດິນມັນດຳ. ໂດຍ ມັນດຳ ຊ່າງວ່າແທ້ ມັນໄດ້ເນື້ອດິນ ໃຫ້ດິນງາມ. ໂດຍ ໃບມັນເປັນປຸຍຊັ້ນຊະ. ແມ່ນ. ແຕ່ວ່າປູກມັນດຳເດ້ ແຕ່ກີ້ເດ້ ຂາວໂຄໂລກະແລກຢູ່. ກໍເລີຍເອົາຈຳນວນນີ້ອອກ ປູກໃສ່ໝ່ອງໃດເຮົາອັນຂຸດອອກແລ້ວມັນເປັນດິນດຳ ປູກໃສ່ຕື່ມອີກ ແລ້ວມັນງາມອັນນີ້ຕິ. ໂດຍ ໃຫ້ດິນນີ້ງາມ. ເຂົາເຈົ້າວ່າດິນດິບ ດິນນັ້ນນະ ດິນດິບແລ້ວປູກໜໍ່ໄມ້ໃສ່ແລ້ວງາມບໍ່? ປູກມັນບໍ່ມີເປັນໃບເນົ່າ. ອໍ ເປັນເທັກນິກຂອງເພິ່ນນະເນາະ. ເພາະຈະປູກຫຼາຍຢູ່ຊັ້ນໜໍ່ໄມ້ນີ້. ປູກຫຼາຍບໍ່? ເອີ ເຂົາເຈົ້າແຮ່ງວ່າໃຫ້ເຕັມ ມັນຊິບໍ່ງຳບໍ່? ອັນນັ້ນແຫຼະຍັງວ່າ ອັນນີ້ກໍປູກ ມັນກໍໜໍ່ໄມ້ຫຼາຍກໍບໍ່ຄັກໄດ໋ຕູ້ເອີຍ. ເອົາ ເຮັດໄປໄດ້ບາດ. ຮະ? ເອົ້າ ແມ່ນຫຍັງເນາະ ມັນຫົກເຮົາ. ໜໍ່ໄມ້ກໍໃຫຍ່ເນາະ. ເອີ ນີ້ນະ ໜໍ່ໄມ້ບົງ ໜໍ່ໄມ້ໄລ່ຫັ້ນ ພໍນັ້ນຢູ່. ແໜງມັນເອົາໜໍ່ໄມ້ໃຫຍ່ຊ່ຳນະ. ແລ້ວບັດນີ້ຫັ້ນ ໜໍ່ໄມ້ບົງຫວານອີກ. ທາງໜ້າບ້ານກໍມີ ທາງເທິງກໍມີນະ ອັນໜຶ່ງ. ເອີ ຢ້ານປູກຫຼາຍ ຢ້ານບົກ ປູກ ແມ່ນ ຫຼາຍໂລດວ່າຊັ້ນ. ມັນໂຕນີ້ແຫຼະອັນຕະລາຍ. ເອີ ນີ້ຕຸ ເທິງອັນນີ້ ມັນກໍໃຫຍ່ກວ່າໝູ່ເດ້. ໂຕນີ້ນະບໍ່? ມັນພັນໃຫຍ່ ມັນສູງເນາະ. ມັນສູງແລ້ວລຳໃຫຍ່. ກໍໜໍ່ໄມ້ຊຳຊຸງຢູ່ນີ້ແຫຼະ ມັນສູງ. ສູງແຫຼະ ໜໍ່ໄມ້ລ້ຽງນ້ອງຢູ່ ເຮົາຕັດເດ້. ຕັດຫຍ້າມັນ ຕັດໃບມັນ. ໂດຍ. ອັນນີ້ກໍບໍ່ໄດ້ຈະຕັດ ໄວ້ມັນເປັນຮົ່ມກ່ອນ. ເອີໆ ໃຫ້ດິນເນົ່າ ກໍແມ່ນເຮົາຕັດກໍໄດ້. ໄດ້ຫຼາຍເຕີບພຸ້ນເນາະ ປ້າເຈົ້າ. ຫຼາຍເດ້ ສ່ວນນັ້ນກໍຫາ ແບບນີ້ໄດ້ ເຮົາແກງມັນຈັ່ງແຊບເດ້. ໂດຍ. ຄັນແບບວ່າມັນແກງໜໍ່ມັນນະ ມັນບໍ່ແຊບ. ເບິດແລ້ວບາດນີ້ນະ ກ້ຽງແລ້ວ. ອອກໃໝ່ ອອກໃໝ່ແລ້ວກໍ ຄັນໄກ່ບໍ່ເຄຍກໍຊິອອກຫຼາຍຢູ່. ເອີ ນະເນາະ ເຈົ້າກໍຄືບໍ່ຝັງມັນລົງແດ່ນະ. ໃສ່ບໍ່ໄດ້ ອັນໃດ ອັນໃດ ກ້ວຍອັນໃດ ເດ້ ຕົວກ້ວຍນ້ອຍອັນໃດ ມັນກໍເປັນອັນນັ້ນ. ເອີ ວ່າຊິໃຫ້ຍາຍອຸ ນີ້ນະ ເພິ່ນບໍ່ເອົາຈັກເທື່ອ. ເພິ່ນວ່າຢາກໄດ້ປູກ. ອ່ະ ໄປ ເບິດແລ້ວບາດນີ້ ໄປ. ກ້ວຍກໍງາມອີ່ຫຼີນີ້ເນາະ ບໍ່ໄດ້ຕັດໃບມັນຂາຍບໍ່? ຕັດຢູ່. ຕິ ນີ້ໃສ່ຈະປູກກັນໝາກເດືອຍບໍ່? ບໍ່ງາມເນາະ. ບໍ່ງາມ. ເກັບໝາກບວບໃສ່ ໝາກບວບໃສ່ບາດນີ້ແຊບບາດ. ເຫັນຂອງໝູ່ງາມ ປູກ ເຫັນມັນງາມ ປູກ ປູກກໍບໍ່ແພ້ນະ ມົດ. ໂດຍ. ມົດແດງນ້ອຍ ມົດແດງອ່ອນ ມົດຄັນ. ກັບແມງ ແມງຄືແມງແຄງເດ້. ເອີ ເປັນໃບນະ ບໍ່ງາມ. ເປັນຈັ່ງໃດ ມີໃຜເຂົ້າມາຫາວານນີ້ຕຸ? ບໍ່ມີບໍ່? ຝົນຕົກແຮງໂພດ ມື້ວານນີ້ແຫຼະ. ເອີ ຍັງວ່າອັນເຂົາສາວນວນລາວເຂົ້າມາ ບໍ່ໄດ້ມາຕິ? ມາແຕ່ມື້ຊືນມື້ກ່ອນມາຢູ່ ລາວໂທຫາ. ອໍ ວ່າໄດ້ຮອດໂຮງຮຽນບໍ່? ໂດຍ. ນ້ອຍໆດອກຮັບໂທລະສັບ. ໂດຍ. ມີແຕ່ເຄື່ອງປູກຂອງຝັງເພິ່ນ. ບໍ່ມີໝາກບວບເນາະ. ໝາກບວບປິດແລ້ວ. ດອກແຄກໍ ປ້າ ຫຼາຍຢູ່ດອກແຄນີ້. ເອົາບໍ່? ບໍ່ ເກັບໄປຂາຍຕະຫຼາດດີກວ່າເຈົ້າກໍ. ຕະຫຼາດມັນແບບບ້ານພັກ. ບໍ່ ຂາຍຍາກ ຂາຍຍາກຕິ? ໂດຍ. ໃຜກໍຂາຍເນາະ. ໃຜກໍຂາຍ ຫົວຈັ່ງຂາຍກໍຕະກີ້ຂະນ້ອຍແລ້ວ ຂາຍດີກວ່າ. ກະເພົາສີມ່ວງນີ້ຄັກແລ້ວນີ້. ຂໍນຳເຂົາເຈົ້າ. ເອີ ເຫັນແລ້ວ ເອົາໃນມັນ ມາຝັງໄວ້ ເດັກກົກເດີມຂອງເພິ່ນ. ເອີ ຜັກຂະແຍງ ມັນຫຼົ່ນ ມັນຫຼົ່ນ ເອີ ຂະຫຍາຍອອກ. ໂດຍ. ບັດເຮົາເກັບໄປຂາຍເຂົາກໍບໍ່ກິນແລ້ວນີ້. ປາດໂທ້ ຝົນໜາກະເຊົາເນາະ. ເອີ ມື້ນີ້ແຫຼະ ຕົກຄູ່ມື້. ເຂົາວ່າມັນຊິຕົກຮອດວັນທີ 30 ພຸ້ນນະ ເຂົາວ່າ. ໂອ້ ຕາຍແລ້ວ. ນີ້ອີກຫຼາຍມື້ເຕີບໄດ້ເນາະ. ຈ໊ະເອ ເອົາໄປທາງໃດບັດນີ້? ເອີ ຢູ່ພີ້ບໍ່? ອັນນ້ອຍຍ່າງປົບເລີຍ. ສະບາຍດີ. ມານີ້ ອີກຖາມນີ້ ຄືບໍ່ໄປເຮັດວຽກມື້ນີ້? ເປັນຈັ່ງໃດ? ເປັນຈັ່ງໃດ? ເພິ່ນບໍ່ຈ້າງບໍ່? ບໍ່ໄດ້ໄປ. ເອີ ຕ້ອງໃຫ້ເພິ່ນມາຮັບເອົາຕິ? ໂດຍ. ເພິ່ນໃຫ້ເຈົ້າເທົ່າໃດຫະ ມື້ໜຶ່ງ? 200,000 300,000 ນີ້ແຫຼະ. ໂອ້ ໄປສາມມື້ບໍ່? ສອງ ສອງ ກໍໄດ້ຫຼາຍເຕີບເລີຍເນາະ. ເອີ ຄັນຍາມລາວມີເງິນລາວກໍໃຫ້ຢູ່. ເອີ ຕ່າງເພິ່ນຈົນສົງສານແລ້ວເນາະ. ໃຊ້ກິນແລ້ວເທົ່າໄຂ່ນະ? ຍັງ. ເອີ ຄືບໍ່ກິນຊະ? ບໍ່ກິນແລ້ວ. ກິນໄດ້ໄໝ? ກິນເລີະ ຢາກເຂົ້າໄດ້ນີ້. ພາກັນກິນແຫຼະ. ອາຍບໍ່? ເຂີນບໍ່ ຫຼືວ່າຈັ່ງໃດ? ບໍ່ຕ້ອງອາຍດອກ ກິນໝົດແລ້ວ ຮອດເວລາກິນແລ້ວ. ຍັງຫຼາຍບໍ່ເຂົ້ານະ? ກໍຍັງຫຼາຍຢູ່ ຍັງຫຼາຍເຕີບຢູ່. ໂດຍ ເຂົ້າກິນຫຼາຍແດ່ ເພິ່ນບໍ່ໄດ້ໄປໂຮງຮຽນ. ຍັງປະມານຈັກໂລອະ? ປະມານ 30 ປາຍ. ອໍ 30 ປາຍພຸ້ນ. ໂດຍ ຂອງເຂົ້າ 40 ເດ້. ອໍ ເຂົ້າ 40 ອັນແມ່ນວນຊື້ມາມື້ນັ້ນນະບໍ່? ໂດຍ ເພິ່ນຊື້ເປັນສອບບໍ່ມາໃຫ້ເຈົ້ານະ? 40 ໂລ. 40 ໂລ ບໍ່ຮອດສອບເນາະ. ໂດຍ ພຸ້ນນະ ໂລຍປາອີກ. ໄດ້ຊື້ປາບໍ່? ໂດຍ ຊື້ປານີ້ນະ ເຮັດປາແດກພໍໄດ້ກິນ. ກິນໄດ້ແມ່ນລະ ກິນໂລດ. ກິນຢູ່ໃສແຕ່ເກົ່າ? ເທິງພຸ້ນ. ກິນ ໂອ້ ເຮັດປາແດກນີ້ນະ ປາແດກປານ້ອຍ. ຄືມີແຕ່ຂີ້ເຫຍື້ອໃຊ່ຊະ? ບໍ່ໄດ້ຂີ້ເຫຍື້ອ ແລ້ວຕົວກຸ້ງໄດ້ຢູ່. ນີ້ໄດ ຫຳນຳ. ໂອ້ ໃສ່ຫຳ. ເອົາບ່ວງມາດູ. ໂອ້ ໃສ່ຫຳ ໃສ່ຫຍັງຫຳນີ້ ຄວາມໝາຍ? ໃສ່ແບບວ່າມັນ ເປັນໄວບໍ່? ເປັນໄວ. ບໍ່ໃຫ້ແມງວັນຕອມຊີ້ບໍ່? ໂດຍ. ຫາກະເຮັດໃສ່ ຫາກະແລ້ວ. ກິນບໍ່ຮະ? ກິນບໍ່ໄດ້ ເອົາຢູ່. ເຫັນວ່າຕັກໝົມປັບແລ້ວຢູ່. ຈະຍາກເລີຍ ຫາກະເຮັດແລ້ວ ແລ້ວກໍລ້າງກະຊອກກະຊາມຫຍັງແລ້ວ. ປິດໄວ້ບັດນີ້ເນາະ. ຈັກເດືອນຈັ່ງຊິໄດ້ກິນບັດນີ້? ເອົາ ບໍ່ເຖິງດອກ ບໍ່ຮອດເດືອນ. ບໍ່ເດືອນຕິ? ເຮົາເຮັດງາມເດ. ປິດຄັກໆໄດ້ກັນອັນນັ້ນ. ໃສ່ອານ້ອຍບໍ່ກິນບໍ່ຊັ້ນນະ? ລາວອາຍບໍ່ ຫຼືວ່າໃດ ລາວເຂີນບໍ່? ລາວເປັນຄົນມັກອາຍບໍ່? ກິນໄໝ? ກິນ ກິນ. ບຸນ ບຸນສອງບຸນ ແລ້ວກໍຈັນ. ຍາວຍັງມາ ບໍ່ທັນເຫັນກິນເຂົ້າຈັກເທື່ອ ເຫັນມາແລ້ວເນາະ. ແລ່ນເລີຍຕິ? ຢ້ານ. ອາຍເນາະ. ອາຍເດ້. ເຫັນແຄ່ນີ້ ເຫັນເພິ່ນທຳມະດາ. ໂດຍ ມາແມ່ຕູ້ ບໍ່ກິນບໍ່ເຈົ້ານະ? ມາກິນນຳຫຼານນີ້. ຮະ? ເຂົາກິນໂລດຈັກໜ້ອຍນະ. ເອົາ ມາກິນໄດ້ໄໝ? ເດັກເປັນນີ້ກໍເຕີບໜຶ່ງໄດ໋ນີ້. ປາໂຕ ປີກາຍໄດ້ປຸກນີ້. ເຂົາໄດ້ປາຫຼາຍເນາະ ບ້ານບຸນສິມເນາະ. ນັ້ນແຫຼະ. ເຈົ້າຄືບໍ່ໄປຕຶກ? ໂອ້ຍ ເອົາຫຍັງໄປ? ບໍ່ມີອຸປະກອນຕິ? ເຂົາເຈົ້າເອົາໃນນາ. ເອົາສະດຸ້ງຕິ? ເຂົາເຈົ້າເອົາໃນນາເຂົາ. ເຮົາໄປເອົາໂທ. ປະກາດຢູ່ຫ້ອງການເລີຍ ລັກປາ. ອັນນັ້ນນະ ເຮົາເຫັນເຂົາຕັກທາງຄືຫຼາຍແທ້ຊິດອກ. ເຂົາເຈົ້າເອົາໃນນາເຂົາເຈົ້າ. ວ່າບໍ່ມີອັນໃສ່ ເຂົາເຈົ້າວ່າຖັງສີເດ້. ເກັບໄວ້ໂລດ ເກັບໄວ້ກິນຈັກ 5 ປີ ຍັງບໍ່ເບິດ. ແຊບບໍ່? ອານ້ອຍລາວບໍ່ກິນເນາະ ລາວອາຍເນາະ ລາວເຂີນ. ມີຜູ້ສາວມານີ້ຍັງເຂີນບໍ່ຈັກ ບໍ່ໄປຫຼິ້ນນຳໝາ. ວັນຫຍັງມື້ນີ້? ວັນເສົາ. ວັນເສົາ. ເປັນຈັ່ງໃດ ລົດຖີບແປງແລ້ວບໍ່? ຍັງ ຍັງຢູ່. ກິນໄໝ? ເຂົ້າໄປ. ໂອ້ຍ ໝານັ່ງເກີບ. ໝານັ່ງເກີບ. ກິນພັນກິນໂລດ. ເອີຍ ໃຫ້ກິນເຂົ້າທ່ຽງຕິ. ປາ. ທອດເອົາບໍ່ປາກະ? ໂຕໃຫຍ່ ກິນ ກິນ ປາກະໂຕໃຫຍ່ແທ້ເນາະ. ອານ້ອຍມາໄໝ? ມານີ້ ມາກິນເຂົ້ານີ້ມາ. ຮະ? ຍັງບໍ່ຢາກ. ຫ້ວຍ ມັນຊິອັນ 3 ໂມງແລ້ວນີ້ 2 ໂມງ 3 ໂມງ. ກິນເລີຍ. ເຮັດກິນໄດ້ປານະ ກັບຫຍັງ ທອດປານີ້. ຄົນມາສູ່ຜູ້ເຮັດແລ້ວ ສູ່ກິນຫຍັງລະ? ເພິ່ນກໍລົງມາດັງໄຟ. ໂຕໂຕນີ້ເຫົ່າໂຕນີ້. ໂຕໂຕບໍ່? ຄໍມັນຄືບາດ. ຕອນທຳອິດວ່າ ຕອນທຳອິດມັນຍາວ ຕົວະພວກນ້ອຍວ່າບໍ່ເທ່ມາວ່າ. ເນາະ. ບັດນີ້ຂະໜາດໄປສ່ອງບໍ່ເຫັນ. ເອົາວ່າ ບໍ່ສຳພາດມາວ່າ. ເຮົາກໍຍ່າງໄປເຫັນບໍ່ເທ່. ສຳພາດມາແລ້ວບັດນີ້. ກິນແຊບຢູ່ບໍ່? ແຊບຢູ່. ໝໍ້ນີ້ແຊບ ໝໍ້ນັ້ນເຄັມ. ໝໍ້ນັ້ນເຄັມ. ເອົາແລ້ວ ຄົນລະເມນູກັນເນາະ. ໂດຍ. ຕົ້ມໝີ່ໃຫ້ຍ່າກິນ ແຊບເດ້ຍ່າ. ໂອ້ ບໍ່ໄດ້ ບໍ່ໄດ້. ເຄັມຕິ? ບໍ່ໄດ້ ເຄັມ. ນ້ອງສະໂບເຮັດເຄັມ ນ້ອງໂອ ນ້ອງຫຼອດ ບໍ່ ບໍ່ ບໍ່ຢາກ ເຄັມບໍ່? ຄົນເຮືອນດຽວ ແຕ່ວ່າຄົນລະອັນສະໄຕເນາະ. ເພິ່ນເຮັດອັນ ເຮັດໝີ່ແຫ້ງຫັ້ນເດ້. ເອົາແຈ່ວຫຍັງມາໃສ່ ເພິ່ນວ່າແຊບພຸ້ນນະ. ມາກິນມັນເຄັມຈົນອອກຂົມ. ຢາກກິນ. ໂດຍ. ແຊບ. ເສີບນ້ຳອີກ. ເສີບໄປ ໂອ້. ຢ້ານຍ່າແຄ້ນເຂົ້າບໍ່? ກິນເຂົ້າຈັກລອບແລ້ວມື້ນີ້? ວ່າຫາກໍລອບດຽວແຫຼະ. ລອບດຽວນີ້ຕິ? ໂດຍ. ເດັກໆເດ້ຫະ? ເດັກ ໆ ຫຼາຍແລ້ວບໍ່? ລອບສອງ. ສອງ. ຄັນວ່າມື້ໃດບໍ່ໄດ້ໄປໂຮງຮຽນ ໜຶ້ງເຂົ້າຫຼາຍແດ່ຕິ? ໂດຍ. ກິນເດ້. ກິນ ກິນໃຫ້ອີ່ມ. ເປັນຈັ່ງໃດນ້ອງຫຼອດ? ນ້ອງຍັງບໍ່ເຄີຍເຮັດກິນຄ່ະ. ຜົມເອົາໄປເລືອກເຄັມ. ເພິ່ນປາໃຫ້ກິນກໍຈົນມັນອຸ້ຍປຸ້ຍ. ຄືເພິ່ນເຮັດ. ໂດຍ. ຄຸຍບໍ່ເສັດບາງເຂົ້າລະ. ຜູ້ຂ້ານ້ອຍລະເກັບຢານາງແກງໜໍ່ໄມ້ລະບັດນີ້. ແກງໜໍ່ໄມ້ກໍເປັນ. ແກງໜໍ່ໄມ້ກໍເປັນ. ໂອ້ ເອົາເມຍໄດ້ແລ້ວຊະ. ເອົາເມຍໄດ້ແລ້ວ. ໝໍບໍ່? ເອົາ ຍັງເອົາຜົວບໍ່? ຖ້າໃຫຍ່ກ່ອນ. ຖ້າໃຫຍ່ກ່ອນ. ຍັງບໍ່ເຖົ້າຍັງບໍ່ກຸ້ມ. ໄດ້ຍິນບໍ່ ປະເທດວ່າຊິເອົາຫຍັງ ເອົາເມຍບໍ່ ຫຼືຊິເອົາຜົວ? ຮະ? ຜົວ ເອົາຜົວ ເອົາຜົວ ເອົາແລ້ວ ເອົາຜົວບໍ່? ມັນລັນອອກມາແລ້ວກີ້ນີ້ວ່າຜົວວ່າ ເອົາເມຍຕິ ເບິ່ງບໍ່? ໃຫຍ່ກ່ອນ. ຊິເອົາເມຍ ຫຼືຊິເອົາຜົວໃຫຍ່ກ່ອນ? ຮະ? ຕະກີ້ຍັງເຮັດພວກອັນຊົງກະເຕີແຫຼະ ຫາຍຢູ່ເລື້ອຍ. ບໍ່ ໄມ່ໄດ້ຊົງກະເຕີ ເຕີໄດ້ແບບຄືບາໄພນີ້. ຫາຍຢູ່ເລື້ອຍ. ໃຫຍ່ກ່ອນເນາະ. ພຸ້ນນະ ສຽງລົດໄຟມາແຊວ ແລ້ວກໍມີນວນມາຈາກ ຄືສຽງລົດ. ຝົນບໍ່ຕົກເລີຍເນາະ. ອັນແຫຼະ ໂດຍເນາະ ກະເຂົ້າມາມື້ນີ້ກະ ເປັນຫຍັງລະ ລຸ້ນແລ້ວນີ້ເນາະ. ມື້ນີ້ກະເຂົ້າມາມື້ນີ້ກະມີຂ່າວດີເນາະພີ່ນ້ອງເນາະ ມາແຈ້ງທາງຄອບຄົວນ້ອງຫຼອດນ້ອງສົມໂອ ພີ່ນ້ອງເອີຍ. ໂດຍ ເປັນຈັ່ງໃດ ດີໃຈບໍ່? ໂດຍ. ອີ່ມແລ້ວເຂົ້ານະ. ຈົນປະຮອດອັນເຂົ້າບັດນີ້ເນາະ ໄດ້ຮັບຂ່າວດີ. ໂດຍ ກະຄືເຮົາເວົ້າຫັ້ນແຫຼະ ມື້ນັ້ນແຫຼະ. ກະຄືແມ່ທາງຕ່າງປະເທດເນາະ ໂດຍ ຢູ່ທາງອາເມລິກາ ເພິ່ນຝາກເງິນມາໃຫ້ເຮົາ ໂດຍ ຈຳນວນ 60 ດອນ. ໂດຍ ເພິ່ນກະວ່າຊິໃຫ້ເຮົານະຊື້ເຂົ້າໃຫ້ເຈົ້າ. ໂດຍ. ເອົາຢູ່ບໍ່? ເອົາຢູ່. ກະດຽວວ່າຊິປະຕິເສດນະ. ບໍ່ແລ້ວ ຊິຕາຍກັນນຳໂຕນີ້ແຫຼະ. ເອົາ ກະດຽວ ເອົາເນາະ. ໂດຍ ເອົາ. ໂດຍ. ໂຕນີ້ແຫຼະພາລ້ຽງອາຊີບ ນ້ອຍລະຫຼານ. ໂດຍ. ໂດຍ. ນຶກວ່າຊິເວົ້າໄດ້ ບໍ່ແມ່ນຕິ? ເອົາ ວ່າແຕ່ແນວກິນ ແນວໄດ້ ແນວຊິ. ໂດຍ. ເອົາໝົດ ບໍ່ຕິ ບໍ່ພິເສດ. ບໍ່ຈັດພິເສດວ່າບໍ່ເອົາ. ໂດຍ. ເອົາໝົດ. ແລ້ວບັດນີ້ນ້ອງຫຼອດ ອັນເຊົາແລ້ວບໍ່ ອັນຂອງ ອັນແບບວ່າອັນນັ້ນນະ ເລື່ອງເຂົ້າເລື່ອງນ້ຳນະ? ມື້ນັ້ນເພິ່ນອັນກັງວົນເລື່ອງເຂົ້າເລື່ອງນ້ຳເນາະ ແລ້ວບັດນີ້ແມ່ນວນຊື້ມາໃຫ້ບໍ່ມື້ນັ້ນນະ? ໂດຍ. ແລ້ວມື້ນີ້ກໍຊິຊື້ມາໃຫ້ເພິ່ນເພີ່ມອີກພີ່ນ້ອງເອີຍ. ໂດຍ ເປົາໜຶ່ງ. ກັງວົນອີກອັນໜຶ່ງ. ຮະ? ກັງວົນຫຍັງ? ເທົ່າໃດອີກ? ຈັກກະຍານ. ຈັກກະຍານ. ເວົ້າ ເວົ້າ ຈັກກະຍານ. ເອົາໂຕນີ້ ເອົາໂຕໃສ່ຟຸງນີ້ກ່ອນ ໃຫ້ມັນອີ່ມມີແຮງ ຈັ່ງໄດ້ຍ່າງໄປໂຮງຮຽນ. ເອົາເຂົ້າກ່ອນ. ຕອນນີ້ເຮົາດິນລົ້ນ ມັນຍັງເປື້ອນ ແຕ່ເຮົາຂີ່ໄປບໍ່ໄດ້. ສຸມເຈົ້ານີ້ຢາກໄດ້ລົດອັນນັ້ນບໍ່? ຢາກເປັນອາຊີບບໍ່? ເອົາ ເພື່ອຈະເຂົ້າໃນເມືອງ. ໂດຍ. ບໍ່ ຄັນວ່າເປັນອາຊີບນີ້ຊິເຮັດແນວໃດຊິເອົາໄປ? ຖ້າແປງຢູ່ນີ້ໃນບ້ານນີ້ກໍຕ້ອງຊື້ອັນເຄື່ອງອາໄຫຼ່ໃສ່. ບໍ່ ມັນຫຼາຍຢ່າງ ໄປແປງໝ່ອງດຽວໂລດ. ມັນມີຫຍັງແດ່ລົດຖີບນະ? ມັນມີບີມັນເດ້ ບາດນີ້ມັນ ສົມມຸດຊື້ບີມາໃສ່ແລ້ວມັນບໍ່ຖືກເດ້ບາດນີ້. ແຕ່ເຮົາໄປຮ້ານໃຫຍ່ຢູ່ບ່ອນເຮົາເຄີຍແປງແຕ່ກີ້. ເຂົາເຈົ້າຫາເຄື່ອງອາໄຫຼ່ໃສ່. ບີມັນ ແລ້ວກະອີ່ຫຍັງອີກ? ມັນ ແລ້ວກະຕີນ. ຕີນ ຕີນນີ້ຮົ່ວບໍ່ ຫຼືວ່າແນວໃດ? ແຕ່ກີ້ມັນບໍ່ໄດ້ຮົ່ວ ແຕ່ກີ້ຈັກແດະເລີຍຮະ. ຕີນຫຍັງ ໂອ ມັນຫັນນະ ທາງຫຼັງຫຼືທາງໜ້າ? ທາງຫຼັງ. ຕີນທາງຫຼັງ. ທາງໜ້າ. ມັນຫັນຕອນທຳອິດໄດ໋. ໂດຍ. ຕີນຫຼັງ. ຕີນຫຼັງ. ມັນກໍຊິບໍ່ແພງປານນັ້ນລະວ່າເນາະ. ນັ້ນແຫຼະ. ແຕ່ເກົ່າ ຄັນຊາຕະກີ້ບີບຖີບ 15,000 ແຕ່ເກົ່າຕະກີ້ນະ ແຕ່ດຽວນີ້ກໍບໍ່ຮູ້ວ່າເທົ່າໃດ. ເຈົ້າແບບ ເຂົາເຈົ້າບໍ່ເຄີຍວ່າຊັ້ນຊະ. ແຕ່ແຖວໃນບ້ານນີ້ບໍ່ມີເນາະ. ບໍ່. ຖາມມັນແລ້ວແມ່ນບໍ່? ຖາມແລ້ວ ມີແຕ່ແປງລົດໄຖ ລົດຈັກ. ຈະແປງ. ໂດຍ. ຖາມແລ້ວ ເປີດຮ້ານໃໝ່ກໍຖາມແລ້ວກໍຄືກັນ. ມີແຕ່ເພິ່ນແລ່ນເຂົ້າໃນເມືອງພຸ້ນເລີຍຕິ? ໂດຍ. ຫຼືວ່າຄັນວ່າເຂົ້າໃນເມືອງນີ້ຕ້ອງໄດ້ຈ້າງເຂົາອີກບໍ່ ຫຼືວ່າແນວໃດ? ໄດ້ຈ້າງລອງ ເທົ່າລອງແຫຼະ. ລາວນີ້ແຫຼະຈະໄດ້ເອົາໄປນະ. ຊຸມເຈົ້າແລ້ວກໍໄປນຳບັດນີ້ຕິ? ໂດຍ 50,000 ແຫຼະ. ເອົາເພິ່ນເດ້ ກັບໄປກັບເດ້. ໂດຍ ເພິ່ນຊິໄປບໍ່ 50 ນະ? ໄປຢູ່. ໄປຢູ່ຕິ? ສ່ຳກັນກັບຄ່າເລາະບ້ານໂພນສິມເດ້. ຄືເຄີຍຂີ່ນຳເພິ່ນ ເຄີຍໃຫ້ເພິ່ນຢູ່. ໂດຍ ທຸກມື້ນີ້ຄືຍ່າງໄປຄູ່ມື້ນີ້ເນາະ. ໂດຍ ນ້ອງໆເພິ່ນນີ້ ຍ່າງແຫຼະ ມັນເປື້ອນເດ້. ໄປຍ່າງໄປຍັງຖອດເກີບ. ໂອ້. ແມ່ນວັນຊື້ເກີບມາໃຫ້ກໍ ອັນນີ້ບໍ່ ຂາດນີ້ບໍ່? ແມ່ນ. ມັນຂາດໄວແທ້ນ້ອງເນາະ. ແບບວ່າຂອງແບບ ບໍ່ໄດ້ຂອງກັອບຂອງຫຍັງຊີ້ບໍ່? ຂອງແບບເຂົາຕິດກາວຊີ້ເນາະ. ແມ່ນ ຖືກປຽກແລ້ວກໍ ກະໂດດ. ໃສ່ບໍ່ຮອດທິດຊ້ຳບໍ່ຈັກ? ບໍ່ຮອດຊ້ຳ ໄດ້ບໍ່ສອງມື້. ບໍ່ ແທະມຶງຕີນເອົາ. ດຽວທາງຫຼັງຂາດແລ້ວ. ຂາດແລ້ວຕິ? ໂດຍ. ເອົາ ປ້າເພິ່ນຊິເກືອໝາ. ເອົາ. ກໍຄືຊິບໍ່ແພງປານໃດດອກ ລົດຖີບນີ້ກະ. ໂດຍ ຟັງເບິ່ງ ຄັນເຫຼືອຊື້ເຂົ້າກະຊິໃຫ້ນ້ອງໆເພິ່ນໄປແປງຫັ້ນແຫຼະ. ໂດຍ. ເປັນຈັ່ງໃດ ດີໃຈຢູ່ບໍ່ນ້ອງຫຼອດ ນ້ອງສະໂບ? ດີໃຈ ຄືຍິ້ມແຍ້ມຕິລະ ດີໃຈນະ. ແມ່ຕູ້ໄດ້ດີໃຈຢູ່ບໍ່? ດີໃຈ. ກໍຄືຊິກຸ້ມໄດ້ດົນເຕີບຢູ່ບັດນີ້ເນາະ. ໂດຍ. ສອບໜຶ່ງໃນຊຸມເຈົ້າ ປະມານຈັກເດືອນຈັ່ງເບິດ? ເວົ້າບໍ່ໄດ້ຕິ? ເວົ້າບໍ່ໄດ້. ຄັນຫຼານຢູ່ແລ້ວກິນເປືອງແດ່. ມາກໍເປືອງຄືກັນຕອນເພນ. ໂດຍ. ຕອນເຊົ້າແລ້ວເປືອງເງິນ. ຕອນເຊົ້າເປືອງເງິນ ຕອນເພນເດ້ຈ້ະ? ຕອນເພນ ເປືອງເຂົ້າ. ຕອນແລງຈ້ະ? ຕອນແລງກໍລາງເທື່ອກໍໝູ່ເພິ່ນຕົ້ມໝີ່ ໝົດແລ້ວເດ້ໝີ່ນະ. ເພິ່ນກິນ ມີແຕ່ທຸກຄົນ ໂດຍ ກິນໄປໂຮງຮຽນ. ເບິດແລ້ວ ແມ່ນວນເອົາມາໃຫ້ເບິດແລ້ວ ໝົດແລ້ວ ໃຫ້ກິນໄດ້. ອັນໄຂ່ກໍຍັງຢູ່. ແລ້ວບັດນີ້ຫັ້ນ ເທື່ອກິນແລ້ວເນາະ ຍັງ ໂດຍ ໃສ່ກະເປົາໄປອີກໄດ໋ ໄປກິນຢູ່ພຸ້ນອີກໄດ໋ບາດ. ເຕີ ສາວງາມ ສາວງາມ ຍາກແລ້ວເນາະ. ບໍ່ອຶດແລ້ວ. ເອົາໄປໃສ່ກິນຢູ່ໂຮງຮຽນ ໄປຕົ້ມຢູ່ໃສລະ? ອັນພວກແມ່ຄູເດ້. ໂອ້ ລວກໃນຮ້ານເພິ່ນຫັ້ນ. ຕອນທ່ຽງຊຸມເຈົ້າບໍ່ໄດ້ມາບໍ່? ມາ. ມາ. ໂດຍ. ບໍ່ມາບໍ່ໄດ້ເດ້. ຕ້ອງຕິດຕາມໂລດ ໄປທາງໃດ ໄປທາງໃດ. ໂດຍ. ເອົາ ດຽວຊິໄປອັນເອົາເຂົ້າມາໃຫ້ເບິ່ງກ່ອນພີ່ນ້ອງເອີຍ. ຕອນແລກວ່າຊິເອົາສະກຸນລົດມາແລ້ວ ແລ້ວຢ້ານຝົນຕົກແດ່. ໂດຍ. ແລ້ວມື້ນີ້ຊິແລ່ນໄປເອົາແປັບດຽວ ແລ້ວກະອັນນັ້ນມາບັດນີ້. ໂດຍ. ໂອເຄພີ່ນ້ອງເນາະ ກະມາຮອດແລ້ວເນາະທ່ານຜູ້ຊົມ. ປາໂຕ້ ເຕັມສອບເລີຍ. ຮູ້ຢູ່ບໍ່ຈັກໂລນີ້? 50. 50 ໂລ. ເປັນຈັ່ງໃດ ດີໃຈບໍ່? ດີໃຈ. ດີໃຈ. ຫາຍເສົ້າແລ້ວນ້ອງຫຼອດບັດນີ້ເນາະ. ຕະກີ້ກັງວົນເລື່ອງເຂົ້າ ບັດນີ້ໄດ້ເຂົ້າແລ້ວບັດນີ້. ມາ ມາ ອານ້ອຍ ໄດ້ບໍ່? ເຈົ້າຊິຍົກໄດ້ບໍ່? ໃຫ້ອານ້ອຍກໍໄດ້ຍົກນ້ອງຫຼອດ. ຜູ້ໜຶ່ງຂຶ້ນລົດ ລົດຊິລົ້ມ. ອານ້ອຍກ້າມມັນໃຫຍ່ຢູ່ ເອົາລົດ ຜູ້ດຽວໄດ້ບໍ່? ຍົກ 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 ໃຊ້ຍົກຄົນລະທາງບໍ່ຊະ? ຫັ້ນນີ້ ນີ້ ປາທິໂທເນາະ. ໂອ້ ລາວບໍ່ຢ້ານດອກຊັ້ນນີ້ 50 ໂລເລີຍ. ກ້າມລົງກວ່າກ້າມແລ້ວນະ ສັບລຳຕານ ແບກລົດລະເຮັດ. ໄປເທິງບໍ່? ປາໄວ້ໃຊ້ນັ້ນນະ. ປານີ້ກໍໄດ້. ບໍ່ເລີະເລີຍບັດນີ້ເນາະ. ແມ່ນຫຍັງນະ ມົດບໍ່? ມານີ້ກ່ອນ ໄປໃສນະ? ໂດຍ ນັ່ງລົງບາດນີ້ ໃສ່ອວຍພອນອວຍໄຊໃຫ້ເພິ່ນແລ້ວບາດນີ້ເດີ. ຫຍັບມາລຽງກັນ ອັນນະ ອານ້ອຍ. ເປັນຈັ່ງໃດຕູ້ ດີໃຈຢູ່ບໍ່? ດີໃຈ. ດີໃຈເນາະ. ໂດຍ. ບັດນີ້ກຸ້ມດົນແລ້ວບັດນີ້. ຫຍັບມາໃກ້ກັນ ຮຽງໆກັນ. ໂດຍ ອັນນີ້ກໍເປັນເງິນທາງແມ່ເນາະ. ເພິ່ນບໍ່ອອກຊື່ ແມ່ໃຈດີຢູ່ທາງອາເມລິກາ. ໂດຍ. ເພິ່ນກະໃຫ້ເຮົານີ້ຊື້ເຂົ້າມາໃຫ້ ຕອນແລກເພິ່ນວ່າຊິໃຫ້ເຮົານະເອົາເງິນແບບວ່າມາໃຫ້ເຈົ້າ ແບບວ່າຢາກຊື້ຫຍັງກໍຊື້ຊີ້ນະ ແລ້ວບັດນີ້ເພິ່ນວ່າ ຊື້ເຂົ້າໃຫ້ເພິ່ນດີກວ່າເນາະ ເພິ່ນວ່າຊະ ແລ້ວກໍເງິນທີ່ເຫຼືອກໍເອົາໄວ້ໃຫ້ທາງຊຸມເຈົ້າໃຊ້ຈ່າຍແນວອື່ນ. ແລ້ວບັດນີ້ກໍຊິໃຫ້ເຈົ້າຂອບບຸນຂອບຄຸນເພິ່ນເດີ ເພິ່ນຢູ່ທາງຫຍັງວະກີ້ນີ້ ອາເມລິກາເນາະ ອາເມລິກາ ອ້າຍກໍລືມແຫຼະ ແລ້ວກໍເຫຼືອເງິນມາພີ່ນ້ອງເອີຍ ຈາກຊື້ເຂົ້າຫັ້ນແຫຼະ ເງິນເພິ່ນໂອນມານະ 60 ດອນ ແລ້ວກໍມາແລກເປັນເງິນກີບກໍໄດ້ 1,220,000. ອ່ະ ນັບເບິ່ງ ຍັງເຫຼືອເທົ່າໃດ ນັບເບິ່ງເນາະ. ເປັນບໍ່ນະ? ເຈົ້າຈົກໃຫ້ຜິດ ຈະມີສອງເຈົ້າໄດ້ນີ້ ບໍ່ ເຈົ້ານີ້ຕ່າງຫາກ. ເປັນໄດ້ນັບເງິນນະ. ໃຫ້ແມ່ໃຫຍ່ນັບກໍໄດ້ ເຈົ້ານັບບໍ່ເປັນ. 500,000 520,000. ນັບເບິ່ງ. 520,000 ຖືກແລ້ວ ຖືກແລ້ວ. 300,000 ນີ້ນະ. 500,000 ນີ້ 520,000 ເນາະ. ໂດຍ ເງິນທີ່ເຫຼືອກະໃຫ້ນ້ອງໆເພິ່ນແປງຊາລົດຖີບນະ ພໍໄດ້ຂີ່. ແລງຊິເຄຍກັບເພິ່ນ. ກະຊິບໍ່ເບິດຫຼາຍປານໃດດອກ ລົດຖີບກໍໄດ້ ປະມານແສນສອງແສນນີ້ບໍ່ຈັກ ທີ່ເຫຼືອກະໄວ້ຊື້ຫຍັງກະຊື້ແລ້ວແຕ່ຫັ້ນແຫຼະ. ໂດຍ ບາດນີ້ອວຍພອນອວຍໄຊໃຫ້ທາງແມ່ເພິ່ນແດ່ບາດນີ້. ໂອ້ຍ ກໍຂໍຂອບຄຸນ ຂອບຄຸນນຳຜູ້ໃຫຍ່ທາງອາເມລິກາ ທີ່ຊົດຊ່ອຍຊື້ເຂົ້າມາໃຫ້ລູກໃຫ້ຫຼານ ກໍຂໍຂອບຄຸນຂອບຄຸນນຳຫຼາຍໆ. ຜູ້ໃຫຍ່ຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າເດີ. ຄືພໍ່ເທຄືກັນ ທີ່ເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງ. ພໍ່ເທຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າເດີ. ສາທຸ. ສາທຸ. ຂໍຂອບໃຈຫຼາຍ ແມ່ໃຫຍ່ໃຈດີຢູ່ທາງອາເມລິກາ ທີ່ຊ່ວຍລູກຊ່ວຍຫຼານມາສ່ຳໃດ ກໍຂໍໃຫ້ໄຫຼກັບຄືນຮ້ອຍເທົ່າພັນເທົ່າເດີ. ກໍຄືພໍ່ເທທີ່ມາເປັນສະພານບຸນໃຫ້ລູກໃຫ້ຫຼານ ກໍຂໍໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ. ສາທຸ. ໂດຍ ແມ່ໃຫຍ່ບາດນີ້. ນີ້ກໍຂໍຂອບຄຸນຂອບຄຸນນຳຜູ້ໃຫຍ່ໃຈດີໃຈບຸນຢູ່ອາເມລິກາ ຂໍເພິ່ນບຸນຄ້ຳບຸນຊູເດີ ເພິ່ນຊ່ອຍລູກຊ່ອຍຫຼານ ເພິ່ນຂະນ້ອຍ ກໍພວກຂະນ້ອຍ ຂໍເພິ່ນຢູ່ດີມີແຮງ ຂໍເພິ່ນລ່ຳເພິ່ນລວຍເດີ ເພິ່ນປາດຖະໜາສິ່ງໃດກໍຂໍເພິ່ນຮັ່ງເພິ່ນມີ ໃຫ້ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ເທຄືກັນ ໃຫ້ຢູ່ດີມີແຮງ ໄປທາງໃດກໍຕະຫຼອດປອດໄພ ມີຜູ້ນຳໜ້າຖືຕາເດີ. ສາທຸ. ອານ້ອຍບາດນີ້ ລາວກິນເຂົ້າຢູ່ ຢ່າດອກ ຢ່າດອກ ບໍ່ເປັນຫຍັງ ບໍ່ເປັນຫຍັງ. ໂດຍ ດີມຸກດີໃຈນຳຄອບຄົວເພິ່ນຫຼາຍໆບາດນີ້ເນາະ. ໂດຍ ເພິ່ນຫຼາຍເດີ ເພິ່ນບຸນຄ້ຳບຸນຊູ ເພິ່ນເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໃຫ້ຂະນ້ອຍ. ໂດຍ ເກັບໄວ້ເງິນກັບບາດນີ້ເດີ ເອົາໄວ້ແປງລົດແດ່ ຄັນມັນເຫຼືອກະຊື້ແນວຢູ່ແນວກິນຊຸມເຈົ້າຫັ້ນແຫຼະ ສິ່ງຈຳເປັນວ່າຊັ້ນຊະ. ແລ້ວບາດນີ້ລືມຖາມ ອັນຄ່າໄຟເດ້ເປັນແນວໃດ? ແລ້ວແລ້ວ. ຄືເຫັນເພິ່ນມາມື້ນັ້ນອີກ ເພິ່ນມາແນວໃດຫັ້ນນະ? ມາຈ່າຍໄຟໃຫ້. ໂອ້ ຖືວ່າເສັດສົມບູນແລ້ວບາດນີ້ເນາະ. ໂດຍ ບໍ່ໄດ້ຄ້າງຫຍັງບາດນີ້. ໂດຍ ໂດຍ. ເອົາ ບາດນີ້ສາຍກັບໄດ້ບາດນີ້ເດີ. ໂດຍ ຂອບຄຸນຫຼາຍໆເດີ ສະບາຍດີ. ສະບາຍດີ. ໂດຍເນາະພີ່ນ້ອງ ກະນີ້ແຫຼະເນາະທ່ານຜູ້ຊົມ ບ່າວເທກະໄດ້ຮັບພາລະກິດມອບເຂົ້າ ແລ້ວກະກັບເງິນໃຫ້ທາງຄອບຄົວເພິ່ນແລ້ວເນາະພີ່ນ້ອງເນາະ. ຈັ່ງໃດກະບ່າວເທກະຂໍຂອບບຸນຂອບຄຸນແມ່ຢູ່ທາງອາເມລິກາຫຼາຍເດີເນາະ ທີ່ຊົດຊ່ວຍທາງຄອບຄົວນ້ອງສົມໂອເພິ່ນເຂົ້າມາພີ່ນ້ອງເອີຍ. ບ່າວເທກະຂໍອວຍພອນອວຍໄຊໃຫ້ທາງແມ່ເພິ່ນຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີ. ປາດຖະໜາສິ່ງໃດກໍຂໍໃຫ້ແມ່ໄດ້ສົມຄຳມຸ່ງມາດປາດຖະໜາເນາະ. ບໍ່ວ່າຊິເຮັດຫຍັງກະຂໍໃຫ້ຂຶ້ນ ຂໍໃຫ້ເກີນ ຄິດເງິນກໍຂໍໃຫ້ໄດ້ເງິນ ຄິດທອງຂໍໃຫ້ໄດ້ທອງເດີແມ່ເດີ. ຂໍອາຍຸໝັ້ນຂວັນຍືນ ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດໄປ. ແມ່ຊົດຊ່ວຍມາໃນມື້ນີ້ກໍຂໍໃຫ້ກັບຫາແມ່ຮ້ອຍເທົ່າພັນເທົ່າເດີ ສາທຸ. ໂດຍ ເອົ້າ ຈັ່ງໃດກະ ບ່າວເທກະຊິຂໍຈົບຄລິບກ່ອນພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ບ່າວເທຄລິບຕໍ່ໄປເດີພີ່ນ້ອງ. ສຳລັບຄລິບນີ້ ບ່າວເທຂໍກ່າວຄຳວ່າ ສະບາຍດີ ສະບາຍດີ.